ກກະທຽມມື້ນັ້ນນະ ບໍ່ຈາດ. ສະບາຍດີພີ່ນ້ອງ ຍາມບາດແລງເດ້ນີ້ ຈາດກະທຽມນັ້ນເດ້ ໃຫຍ່ເບິດແລ້ວເດ້. ມັນບໍ່ໄດ້ຍາກເດ້ພີ່ນ້ອງ ຈາດ ມັນອອກໜໍ່ເດ້ ແຕ່ມັນຫຼາຍ ມັນໜາ ມັນບໍ່ໄດ້ຕາຍເດ້ ກະທຽມນີ້ ຈາດ ຈາດໃຫ້ມັນຫ່າງ ຄືຈັ່ງຊີ້ມັນຫ່າງນີ້. ໂອ້ຍ ນີ້ຕົ້ນຫົວໃຫຍ່ໆແລ້ວນີ້ນະພີ່ນ້ອງ. ນີ້ອັນຜັກແປ້ນ ຜັກແປ້ນກໍຈະຂຸດຖິ້ມ ມັນຫຼາຍໂພດ. ນີ້ຈາດມາກ່ອນນີ້. ຈາດ ເລີ່ມໜາວມາອີກແລ້ວພີ່ນ້ອງ. ໜາວຮ້ອນມັນກໍບໍ່ນັ້ນດອກ ບໍ່ຈັກ ຜັກກາດກໍເກີດ ເຫຍນັ້ນນີ້ກໍເກີດຢູ່ ກິນບໍ່ເບິດດອກ ນີ້ກໍກິນບໍ່ເບິດ. ນີ້ ດຽວຂະນ້ອຍຈາດ ຊິມາຂຸດຕົ້ນນີ້ອອກກ່ອນ ຂຸດຊຸມນີ້ອອກກ່ອນ ມັນໄດ້ໂພດ ມັນຖີ່ໂພດ ນີ້ຊິຂຸດອອກ. ແດະມາຈາດນຳມື້ນີ້ກໍໄດ້ ນີ້ນະ ເອົາມັນອອກເບ້ຍແລ້ວກໍມາປູກ ມາຈາດ ຊິເອົາມາປູກອີກ. ຕົວນີ້ກໍຫຼາຍໂພດ ນີ້ຊິແບ່ງອອກ ມັນຫົວໃຫຍ່ ເຮັດໃຫ້ມັນຫົວໃຫຍ່ ຊິເອົາມາຈາດໃສ່ນີ້ໄວ້. ນີ້ກໍແມ່ນແລ້ວນີ້ ເອົາອອກມາຈາດນີ້ ແມ່ນ ຫ່າງໆ ອັນນີ້ກໍແມ່ນ ປູກເທົ່ານັ້ນລະ ຈະມາຈາດໃສ່ອີກ ຄຸມນຳມື້ນີ້ ນຳມື້ນີ້ ຈະມາຈາດໃສ່ຖີ່ໆໜ້ອຍໜຶ່ງ. ນີ້ມາຫາ ໂອ້ ດອກໄມ້ນີ້ງາມໆ ພີ່ນ້ອງ ງາມອີ່ຫຼີ. ຊິແບ່ງອອກໄປປູກກ່ອນ ໄປປູກຢູ່ແຄມເຮືອນພຸ້ນ. ອັນນີ້ດອກເຂົ້າສານ ນີ້ເອົາມາຈາດໄດ້ນີ້ ຂະນ້ອຍເອົາມາຈາດ. ໂອ້ຍ ໂອ້ຍ ມາດົກຫົວຂຶ້ນເຮັດຫຍັງລະບັດນີ້ ແປະໄວ້ຊື່ໆ ໃຫ້ມັນໃຫຍ່. ຫ່າງໂພດນີ້ ຊິເອົາກະທຽມມາໃສ່ອີກ ໃຫ້ມັນໃຫຍ່. ທາງບ້ານກໍຍັງບໍ່ໄດ້ຄລີນຄັກດອກພີ່ນ້ອງ ປະໃຫ້ມັນຢາມຫົວມາ ປູກແລ້ວຕົວໃດມັນຂຶ້ນກໍກິນ ບໍ່ຂຶ້ນກໍຢ່າ ຢ່າມັນລະພີ່ນ້ອງ. ຂ້ອຍບໍ່ໄດ້ຄລີນດີດອກ ເຮືອນຊານຊູນ ອັນ ເລື່ອງອັນກາງບ້ານນີ້ ນີ້ພໍ່ເຖົ້ານີ້ເອົາມາຖິ້ມຂອງຂ້ອຍວ່າເດີ. ໂອ້ ດອກບັກພຳ ອັນນີ້ບັກພຳໜ່ວຍໃຫຍ່ເດ້ພີ່ນ້ອງ ໜ່ວຍທໍ່ກຳປັ້ນ. ປີນີ້ເປັນດອກຫຼາຍຂະໜາດເລີຍ. ຖ່າຍມື້ນັ້ນບໍ່ທັນໄດ້ບານ ມື້ນີ້ບານນະ ບານແຈະເລີຍນີ້. ໝາກອັນນີ້ຄັນມັນເປັນ ມັນເປັນຢູ່ໃນເຫງົາ ມັນບໍ່ໄດ້ເປັນໃນຍອດໃດ ເປັນໃນເຫງົາ. ຕົ້ນນັ້ນຕາຍ ຕົ້ນນີ້ຂຶ້ນມາ ຕົ້ນນັ້ນໝາກບໍ່ໃຫຍ່ ຕົ້ນນີ້ໝາກໃຫຍ່. ເບິ່ງດູ ຊິໄດ້ກິນແບບໃດ. ປີນີ້ແມ່ນເຫັນເປັນຫຼາຍ ປີກາຍບໍ່ເປັນ. ໄດ້ 2 ປີໄດ້ປູກນີ້ ຫາກບໍ່ຢາກທົນວ່າ ຕົ້ນອັນນີ້ບໍ່ຢາກທົນ. ປູກຢູ່ນອກຫັ້ນເກັບຄູ່ປີ ບາດແລ້ວຕາຍ ປີນີ້ບໍ່ເປັນເລີຍ. ຈັກເປັນຫຍັງບໍ່ເຂົ້າໃຈ. ງາມໆ ພີ່ນ້ອງ ງາມອີ່ຫຼີອໍຫຼໍ. ດອກໄມ້ຂາວຈັງນະ ແຕ່ວ່າມັນຍອດມັນຫັ້ນ ມັນຊິບໍ່ ອັນນັ້ນ ຊິບໍ່ເປັນດອກ ຫຼອກ ຫຼອກເລີຍ ມັກເປັນຢູ່ເຫງົາມັນຈັ່ງຊີ້ລະ ຢູ່ງ່າກົກມັນຈັ່ງຊີ້ລະ. ງ່າເຫງົາງ່າຫຍັງບໍ່ເປັນດອກ ຂາວງາມໆ ດອກອັນນີ້ນະ ຫອມ. ໂອເຄພີ່ນ້ອງ ຢູ່ດີມີແຮງພີ່ນ້ອງ ບາຍ.